ຈົ່ງຄິດໄລ່. ຂໍ້ທີ 14 ຮາກຂັ້ນສອງຂອງ 8 ບວກຮາກຂັ້ນສອງຂອງ 20 ລົບຮາກຂັ້ນສອງຂອງ 12. ເຮົາສັງເກດເຫັນວ່າເປັນຮາກຂັ້ນສອງ. ສະນັ້ນ ເຮົາສັງເກດຜົນຄູນສອງຕົວເລກເພື່ອຜັນປ່ຽນຄື ເຮົາສັງເກດ 8 ເຫັນວ່າສາມາດຜັນປ່ຽນເປັນ 2 ຄູນ 4 ໂດຍ 4 ເທົ່າ 2 ຄູນ 2 ຫຼື ເທົ່າກັບ 2 ກຳລັງ 2. ເຮົາສັງເກດ 20 ເຫັນວ່າສາມາດຜັນປ່ຽນເປັນ 5 ຄູນ 4 ໂດຍ 4 ເທົ່າ 2 ຄູນ 2 ຫຼື ເທົ່າກັບ 2 ກຳລັງ 2. ເຮົາສັງເກດ 12 ເຫັນວ່າສາມາດຜັນປ່ຽນເປັນ 3 ຄູນ 4 ໂດຍ 4 ເທົ່າ 2 ຄູນ 2 ຫຼື ເທົ່າກັບ 2 ກຳລັງ 2. ຕໍ່ມາເຮົາຜັນປ່ຽນໂຕນີ້ເປັນຮາກຂັ້ນສອງຂອງ 2 ຄູນຮາກຂັ້ນສອງຂອງ 2 ກຳລັງ 2 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ເຮົາຜັນປ່ຽນໂຕນີ້ເປັນຮາກຂັ້ນສອງຂອງ 5 ຄູນຮາກຂັ້ນສອງຂອງ 2 ກຳລັງ 2 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ເຮົາຜັນປ່ຽນໂຕນີ້ເປັນຮາກຂັ້ນສອງຂອງ 3 ຄູນຮາກຂັ້ນສອງຂອງ 2 ກຳລັງ 2 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນສອງຂອງ 2 ກຳລັງ 2 ເຮົາຖອນຮາກໄດ້ 2 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. 2 ຄູນຮາກຂັ້ນສອງຂອງ 2 ເທົ່າ 2 ຮາກຂັ້ນສອງຂອງ 2. 2 ຄູນບວກຮາກຂັ້ນສອງຂອງ 5 ເທົ່າບວກ 2 ຮາກຂັ້ນສອງຂອງ 5. 2 ຄູນລົບຮາກຂັ້ນສອງຂອງ 3 ເທົ່າລົບ 2 ຮາກຂັ້ນສອງຂອງ 3. ເຫັນວ່າໄດ້ຄຳຕອບແລ້ວ ເພາະວ່າບໍ່ສາມາດຄິດໄລ່ໄດ້ອີກແລ້ວ. ດັ່ງນັ້ນ ຜົນການຄິດໄລ່ຂໍ້ນີ້ແມ່ນ 2 ຮາກຂັ້ນສອງຂອງ 2 ບວກ 2 ຮາກຂັ້ນສອງຂອງ 5 ລົບ 2 ຮາກຂັ້ນສອງຂອງ 3. ຂໍ້ທີ 15 ຮາກຂັ້ນສອງຂອງ 1 ຫານ 8 ບວກຮາກຂັ້ນສອງຂອງ 8. ເຮົາສັງເກດເຫັນວ່າເປັນຮາກຂັ້ນສອງ. ສະນັ້ນ ເຮົາສັງເກດຜົນຄູນສອງຕົວເລກເພື່ອຜັນປ່ຽນຄື ເຮົາສັງເກດ 1 ຫານ 8 ເຫັນວ່າສາມາດຄູນ 2 ຫານ 2 ໃສ່ ເພາະວ່າ 2 ຄູນ 8 ເທົ່າ 16 ໂດຍ 16 ເທົ່າ 4 ຄູນ 4 ຫຼື ເທົ່າກັບ 4 ກຳລັງ 2. 2 ຄູນ 1 ເທົ່າ 2. ເຮົາສັງເກດ 8 ເຫັນວ່າສາມາດຜັນປ່ຽນເປັນ 2 ຄູນ 4 ໂດຍ 4 ເທົ່າ 2 ຄູນ 2 ຫຼື ເທົ່າກັບ 2 ກຳລັງ 2. ແລ້ວເຮົາຜັນປ່ຽນໂຕນີ້ເປັນຮາກຂັ້ນສອງຂອງ 2 ຄູນຮາກຂັ້ນສອງຂອງ 2 ກຳລັງ 2 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ເຮົາຜັນປ່ຽນໂຕນີ້ເປັນຮາກຂັ້ນສອງຂອງ 2 ຫານຮາກຂັ້ນສອງຂອງ 4 ກຳລັງ 2 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນສອງຂອງ 2 ກຳລັງ 2 ເຮົາຖອນຮາກໄດ້ 2 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ແລ້ວເຮົານຳເອົາ 2 ຄູນບວກຮາກຂັ້ນສອງຂອງ 2 ເທົ່າບວກ 2 ຮາກຂັ້ນສອງຂອງ 2. ຮາກຂັ້ນສອງຂອງ 4 ກຳລັງ 2 ເຮົາຖອນຮາກໄດ້ 4 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. 2 ຮາກຂັ້ນສອງຂອງ 2 ເຮົາຜັນປ່ຽນເປັນ 2 ຮາກຂັ້ນສອງຂອງ 2 ຫານໃຫ້ 1 ເພື່ອເຮົາສາມາດອີງຕາມສູດການບວກ ແລະ ການລົບສຳນວນປົກກະຕິທີ່ມີຜູ້ຕ່າງກັນ. ເຮົາຈຶ່ງໄດ້ຮາກຂັ້ນສອງຂອງ 2 ຄູນ 1 ເທົ່າຮາກຂັ້ນສອງຂອງ 2. 4 ຄູນ 2 ຮາກຂັ້ນສອງຂອງ 2 ເທົ່າ 8 ຮາກຂັ້ນສອງຂອງ 2 ຫານໃຫ້ 4 ຄູນ 1 ເທົ່າ 4. ຕໍ່ມາເຮົາເຫັນວ່າໂຕເຫຼົ່ານີ້ມີຮາກຂັ້ນສອງຂອງ 2 ຄືກັນ, ເຮົາຂຽນຄືນ. ແລ້ວເຮົານຳເອົາໂຕທາງໜ້າມາຄຳນວນ ຄື 1 ບວກແປດ ເທົ່າເກົ້າ ຫານໃຫ້ສີ່. ເຫັນວ່າໄດ້ຄຳຕອບແລ້ວ. ດັ່ງນັ້ນ ຜົນການຄິດໄລ່ຂໍ້ນີ້ແມ່ນ ເກົ້າ ຮາກຂັ້ນສອງຂອງສອງ ຫານໃຫ້ສີ່. ຖ້າຄິດວ່າວິດີໂອນີ້ເປັນປະໂຫຍດ, ກະລຸນາກົດໄລ້, ກົດແຊ ແລະ ກົດຕິດຕາມ.